ພີ່ນ້ອງ ບ່າວວຽງຊິຂໍຍົກປະເດັນມື້ນີ້ໃນຄລິບນີ້ ບາງຄົນກະໃນຄອມເມັນເນາະ ວຽງເນາະ ກະຕ່າງໆນານາ ບາງຄົນກະວ່າ ບ່າວວຽງເປັນຄົນທີ່ວ່າລືມຕົວເນາະ ເປັນງົວລືມຕີນ. ຢາກໃຫ້ FC ຄອມເມັນກັນເຂົ້າມາໃນຈຸດໃດແດ່ ແລະ ສິ່ງທີ່ FC ຍັງບໍ່ຮູ້ ແລະກະຍັງບໍ່ນັ້ນ ມັນຍັງມີຫຼາຍ ແລະກະໃນເລື່ອງທີ່ທາງເອື້ອຍພິມເສຍເງິນ 20,000 ກັບທາງແມ່ຄິມບໍ່ 5,000 ແບບນີ້ເນາະ ພີ່ນ້ອງເນາະ. ບາງຄົນວ່າເອົາໄປແລ້ວ ເປັນຫຍັງຈັ່ງຢາກໄດ້ຄືນ ທານໄປແລ້ວເປັນຫຍັງຈຶ່ງຢາກໄດ້ຄືນ. ບາງເທື່ອບາງທີມັນມີການປະທະກັນ ຫຼືວ່າມີການບໍ່ເຂົ້າໃຈກັນນະ ມັນເຮັດໃຫ້ເຮົານີ້ຢາກຮ້າຍ. ບໍ່ມີໃຜດອກພີ່ນ້ອງ ຖ້າວ່າໃນສິ່ງທີ່ເຮົາທຳແລ້ວໝູ່ມາວ່າມັນບໍ່ດີນະ ເຮົາເຮັດດີແລ້ວໝູ່ມາວ່າເຮົາບໍ່ດີນະ ບໍ່ມີໃຜດອກບໍ່ຢາກຮ້າຍພີ່ນ້ອງເນາະ. ໃຫ້ທຸກຄົນແລກປ່ຽນຄວາມຄິດຄວາມເຫັນກັນ ໃຜຜິດໃຜຖືກ ລະຫວ່າງຜູ້ສ້າງບ້ານ ຫຼືວ່າຜູ້ຊື້ດິນແບບນີ້ພີ່ນ້ອງ ເອົາອອກມາແລກປ່ຽນຄວາມຄິດຄວາມເຫັນກັນ ແຕ່ວ່າຈັ່ງໃດຈັ່ງໃດກະສິດມັນຂຶ້ນຢູ່ກັບໃຜພີ່ນ້ອງເນາະ ຫຼືວ່າມັນຕ້ອງໄປຕາມຂະບວນການຂອງກົດໝາຍບໍ່ພີ່ນ້ອງເອີຍເນາະ. ໄປເບິ່ງນຳກັນ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ແມ່ໆ FC ທີ່ຮັກແພງເນາະ ທີ່ໃຫ້ແນວທາງ ແລະ ໃຫ້ຄວາມຄິດເຫັນພີ່ນ້ອງເອີຍເນາະ ແລກປ່ຽນຄວາມຄິດຄວາມເຫັນກັນພີ່ນ້ອງເອີຍເນາະ. ມື້ນີ້ກະມາແຕ່ຖ່າຍຄລິບ ຝົນຕົກຮຳພີ່ນ້ອງເອີຍ ຝົນຕົກລັດທາງ ກະມາຮອດບ້ານຮອດເຮືອນຄ່ຳແດ່ ເດິກແດ່ ມາຮອດກະພໍດີມືດ 6 ໂມງເຄິ່ງໆນີ້ແຫຼະ 6 ໂມງເນາະ 6 ໂມງປາຍໆ ແລ້ວກະມາກິນເຂົ້າກິນນ້ຳແລ້ວ ກະມາຕອບຄຳຖາມ FC ກະມີ FC ຫຼາຍໆຄົນເນາະ ພີ່ນ້ອງເນາະ ກະເພິ່ນກະເຂົ້າໃຈ ແລະກະເຂົ້າໃຈຄວາມໝາຍ ກະມີບາງຄົນ FC ບາງຄົນເພິ່ນຍັງບໍ່ເຂົ້າໃຈຄວາມໝາຍ ແລະບໍ່ເຂົ້າໃຈປະເດັນ ໂນ່ນນັ້ນນີ້ພີ່ນ້ອງເອີຍ ຕ່າງໆນານາເນາະ ໃນເລື່ອງທີ່ເຮົາເຮັດຄລິບ ເວົ້າງ່າຍໆຊະ ເຮົາເຮັດຄລິບແລ້ວກະໃນການຍິນຍອມເນາະ ໃນການຍິນຍອມໃນຄລິບ ຫຼື ຍິນຍອມຕາມຈຸດປະສົງເນາະ ພີ່ນ້ອງເນາະ. ກະບາງຄົນກໍບໍ່ເຂົ້າໃຈ ໃຊ່ວ່າບາງຄົນກະ FC ບາງຄົນກໍຍັງຄິດວ່າເລື່ອງນີ້ ບາງຄົນກໍຄິດວ່າມັນຈົບ ແຕ່ແລ້ວມັນກໍບໍ່ຈົບພີ່ນ້ອງເອີຍເນາະ. ເພາະວ່າທາງນາຍບ້ານເພິ່ນ ບ່າວວຽງໄດ້ລົມກັບເພິ່ນນະມື້ເຊົ້ານີ້ ເພິ່ນຕັດເລີຍພີ່ນ້ອງເນາະ ເພິ່ນປະຕິເສດ ເພິ່ນວ່າເພິ່ນຊິບໍ່ຂໍຫຍຸ້ງກ່ຽວ ບໍ່ຂໍຫຍຸ້ງກ່ຽວແລ້ວໃນເລື່ອງນີ້ ເພິ່ນວ່າ ມີແຕ່ວ່າໃຫ້ຊຸມເຮົາຈັດການຕາມຂະບວນການກົດໝາຍເນາະ ພີ່ນ້ອງເນາະ. ແຕ່ເນາະ ພີ່ນ້ອງເນາະ ຖ້າວ່າໄປຮອດກົດໝາຍອີ່ຫຼີນີ້ ນາຍບ້ານກໍຊິໄດ້ເຂົ້າມາຫຍຸ້ງກ່ຽວຄືເກົ່າ. ໜຶ່ງ ລຳດັບແລກ ມັນເປັນດິນຂອງນາຍບ້ານພີ່ນ້ອງເອີຍເນາະ ເພິ່ນກໍຊິເຂົ້າມາ ກະ ອັນນີ້ກະດ້ວຍຄວາມຮັກແພງ ແລະກະເຄົາລົບເນາະ ເພາະວ່າມັນເປັນດິນຂອງນາຍບ້ານ. ສອງ ນາຍບ້ານຫັ້ນເປັນນາຍບ້ານບ້ານນັ້ນຢູ່ແລ້ວ ເພາະວ່າສິ່ງທີ່ເຮົາແຈ້ງບອກເພິ່ນ ສິ່ງທີ່ເຮົາແຈ້ງບອກເພິ່ນກໍວ່າເພື່ອບໍ່ຂ້າມໜ້າຂ້າມຕາເພິ່ນເນາະ. ຖ້າວ່າເຮົາເຮັດຕາມຂະບວນການກົດໝາຍ ມັນກໍຕ້ອງໄດ້ຮອດນາຍບ້ານຄືເກົ່າເນາະ ເພາະວ່າທຸກສິ່ງທຸກຢ່າງ ຖ້າເຮົາຊິເຂົ້າກຸ່ມ ເຂົາກໍບອກໃຫ້ເຮົາມາຫານາຍບ້ານ ເຮົາມາຫານາຍບ້ານແລ້ວ ເຮົາກໍຕ້ອງເຂົ້າກຸ່ມ ເຂົ້າກຸ່ມ ບິດກຸ່ມ ຖ້າກຸ່ມໃນຕັດສິນເລື່ອງນີ້ບໍ່ໄດ້ ມັນຕ້ອງຂຶ້ນເມືອງ ເມືອງຕັດສິນເລື່ອງນີ້ບໍ່ໄດ້ ມັນກໍຕ້ອງຕົກໄປແຂວງພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ ເພື່ອຄວາມຖືກຕ້ອງຫັ້ນແຫຼະພີ່ນ້ອງເອີຍເນາະ. FC ບາງຄົນກໍຄອມເມັນກັນເຂົ້າມາຫຼາຍໆວ່າ ບາງຄົນກໍວ່າບໍ່ຢາກໃຫ້ບ່າວຈ່ອຍນີ້ເດີນຕາມຫຼັງບ່າວວຽງ ໃຫ້ເລີກອອກແລ້ວຈາກບ່າວວຽງນີ້ ບ່າວວຽງນີ້ເປັນຄົນທີ່ເປັນ ງົວລືມຕີນ ເພິ່ນເວົ້າງ່າຍໆຊະພີ່ນ້ອງເອີຍເນາະ. ອັນນີ້ກະຈັກເພິ່ນເອົາຂໍ້ຄິດຂໍ້ໃດເນາະ ມາຄິດ ເວົ້າງ່າຍໆຊະ ຈັກເພິ່ນເອົາຂໍ້ຄິດຂໍ້ໃດມາຄິດນະ ແຕ່ວ່າແລ້ວແຕ່ FC ພີ່ນ້ອງ ຄວາມຄິດເຫັນເນາະ ມັນມີໄວ້ໂຕ້ແຍ້ງກັນ ມັນສາມາດຄິດໄດ້ເນາະ ມັນມີໄວ້ໂຕ້ແຍ້ງກັນ ມັນສາມາດຄິດໄດ້ ແລະກະວ່າຕອນໄປຖ່າຍຄລິບນູ້ນນັ້ນນີ້ ກິນຢູ່ນຳກັນນະ ໄປຫັ້ນໄປນີ້ ອັນນັ້ນບ່າວວຽງບໍ່ຢາກເລົ່າມາໃນເລື່ອງການຢູ່ການກິນເດີ ກັບໝູ່ກັບຄູ່ ຫຼືວ່າກັບທີມງານເນາະ. ເຮົາກໍວ່າເຮົາຜູ້ໜຶ່ງແຫຼະພີ່ນ້ອງເອີຍ ໃນເລື່ອງອັນແນວຢູ່ແນວກິນບໍ ຫຼືວ່າໃນເລື່ອງທີ່ວ່າຢາກຊ່ວຍໝູ່ບໍເນາະ ພຽງເນາະ. ແຕ່ວ່າເຮົາບໍ່ຂໍເລົ່າມາ ເພາະວ່າ FC ນີ້ບໍ່ໄດ້ຮູ້ ບໍ່ຮູ້ຄວາມເປັນຈິງວ່າເຮົານະເປັນຄົນແບບໃດ ແລະກະໝູ່ຄູ່ ແລະກັບເຮົານີ້ດີນຳກັນສ່ຳໃດຫັ້ນນະພີ່ນ້ອງ. ສອງ FC ນີ້ກໍຍັງບໍ່ຮູ້ອີກວ່າ ກະກ່ອນເຮົາຊິມີຄລິບອອກມາແຕ່ລະຄລິບ ແຕ່ລະຄລິບນະ ເຮົາລົມກັນຫຍັງແດ່ ແລະເຮົາແກ້ໄຂບັນຫາກັນໄດ້ບໍ່ ເຮົາຄຸຍກັນຕົກແຕກບໍ່ນະພີ່ນ້ອງ. ແບບນີ້ແຫຼະພີ່ນ້ອງເອີຍ ສິ່ງທີ່ FC ບໍ່ເຂົ້າໃຈ ແລ້ວກະຄອມເມັນໄປຕ່າງໆນານາ ແນວທາງທີ່ລົບໆບວກໆນະ ເພາະວ່າມັນແລກປ່ຽນຫຼາຍຄົນ ຮ້ອຍພໍ່ພັນແມ່ນະ ຊິໃຫ້ມັນຄິດຄືກັນເບິດນີ້ເປັນໄປບໍ່ໄດ້. ແລ້ວກໍມີມື້ຄືນນີ້ມີ FC ແຊັດມາຫາບ່າວວຽງສາມຄົນ ສາມຄົນ ແຕ່ມື້ນີ້ນັ້ນຊິບໍ່ຂໍເອົາຄລິບສຽງເພິ່ນອອກເນາະ. ຖ້າວ່າຍັງແຊັດມາ ຫຼືວ່າຍັງແບບເວົ້າແນວທາງທີ່ລົບໆນະ ຕໍ່ໄປນະ ບ່າວວຽງຊິເອົາຄລິບສຽງອອກ ເພາະວ່າເຖິງເພິ່ນຊິລົບ ແຕ່ບ່າວວຽງຖ່າຍເປັນວິດີໂອ ຫຼືວ່າເປັນຫຼັກຖານໄວ້ແລ້ວ. ຖ້າວ່າຍັງບໍ່ເຂົ້າໃຈຄວາມໝາຍ ຖ້າວ່າຍັງບໍ່ເຂົ້າໃຈຄວາມໝາຍ ສິ່ງທີ່ບ່າວວຽງອະທິບາຍໄປເນາະ ບໍ່ເຂົ້າໃຈຄວາມໝາຍ ແລ້ວກະໃຫ້ເບິ່ງໄປຫຼາຍໆຄລິບເນາະ ໃຫ້ເບິ່ງໄປຫຼາຍໆຄລິບ ແລ້ວກະເບິ່ງແຕ່ຕົ້ນ ແລ້ວກະຜູ້ໃດທີ່ວ່າຕິດຕາມເລື່ອງນີ້ມາຫຼາຍນະ ຫ້າມຂາດຕອນແມ້ແຕ່ຕອນດຽວພີ່ນ້ອງ ເພາະວ່າເຮົາຖ່າຍມື້ໜຶ່ງນີ້ເປັນສິບໆຄລິບ. ບັດນີ້ມັນມີຈັກຊ່ອງຖ່າຍບາດນີ້ພີ່ນ້ອງເອີຍເນາະ ຫ້າມຂາດຕອນ. ຖ້າວ່າກ່ອນເຮົາຊິເວົ້າ ຫຼືວ່າພິຈາລະນາເລື່ອງໃດອອກມາ ຖ້າວ່າເຮົາຊິຖືກ ຫຼືວ່າເຮົາຊິຜິດ ອັນນີ້ເຮົາກໍເວົ້າແນວທາງທີ່ຖືກຕ້ອງເນາະ. ແລ້ວກະອັດຂໍ້ຄວາມສຽງມາຫາ ແລ້ວກະແຊັດມາແນວນັ້ນແນວນີ້ຫັ້ນນະ ເຮົາເອົາໄວ້ເປັນຫຼັກຖານຫັ້ນແຫຼະ. ແຕ່ວ່າຖ້າວ່າຍັງແບບຕໍແຍເຮົາ ເຮົາກະບໍ່ຈົ່ງໄວ້ ຕໍ່ໄປເຮົາກະຊິເຮັດຄລິບ ເພາະເຮົາເອົາໄວ້ເປັນຫຼັກຖານເບິດທຸກຢ່າງເນາະ ທຸກສິ່ງທຸກຢ່າງ. ເພາະວ່າຄືເວົ້າຫັ້ນແຫຼະ ໃນເມື່ອທາງອັນຜູ້ຫຼັກຜູ້ໃຫຍ່ເນາະ ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງເອື້ອຍພິມນີ້ ເພິ່ນແຊັດມາ ແລ້ວລາວກໍກ້າປະເຊີນໜ້າ ກ້າປະເຊີນໜ້າກັບສື່ ຫຼືວ່າກັບສັງຄົມເນາະ ກັບໃນໂລກໂຊຊຽວນີ້ ກ້າເວົ້າອອກໃນຄລິບ ກ້າເວົ້າອອກໃນຄລິບ ກ້າສະແດງຕົວຕົນ ເວົ້າງ່າຍໆຊະ. ມັນແຕກຕ່າງກັບແມ່ຮັກຂອງນ້ອງໂອຍ ເວົ້າງ່າຍໆຊະ ມື້ວານນີ້ເນາະ ຕອນທີ່ໂທມາ ເປີດລຳໂພງ ແລະ ມາຄຸຍກັບນາຍບ້ານ ຊຸມທີມງານເຮົານັ່ງຢູ່ຫັ້ນຫຼາຍ ແລະ ນາຍບ້ານປິດລຳໂພງຄຸຍກັນ ແລະກະລາວບອກຊື່ເນາະ ລາວບອກຊື່ຫັ້ນແຫຼະ ລາວບອກຊື່ແລ້ວ ເຮົາກໍບໍ່ໄດ້ເຮັດຄລິບ ເພາະວ່າບໍ່ຢາກໃຫ້ເລື່ອງມັນບານປາຍ. ຄືມຸມມອງຂອງ FC ແລ້ວ ໂອ້ ສົງສານນ້ອງໂອຍ ບໍ່ຮູ້ວ່າຊິຫາເງິນໃສ ໃຊ້ເອື້ອຍພິມເງິນຈຳນວນ 20,000 ພີ່ນ້ອງເອີຍເນາະ. ອັນນີ້ກະຄືຕູ້ຊິດລາວອະທິບາຍໄປແລ້ວໃນຈຳນວນນີ້ເນາະ ພຽງເນາະ ໃນຈຳນວນເງິນນີ້ ຕູ້ຊິດລາວອະທິບາຍໄປແລ້ວໃນຈຳນວນເງິນ ຫາກແຕ່ວ່າຜູ້ FC ເພິ່ນບໍ່ເຂົ້າໃຈນີ້ ຈຸດເລີ່ມຕົ້ນ ຈຸດເລີ່ມຕົ້ນກ່ອນມັນຊິເປັນເລື່ອງເດີ ກ່ອນມັນຊິເປັນເລື່ອງ ເລື່ອງນີ້ ໜຶ່ງ ມີການສັ່ງຫ້າມໂນ່ນນັ້ນນີ້ ດ້ວຍຄວາມຮັກແພງກັນ ຫຼືວ່າທາງບ່າວວຽງ ທາງບ່າວລາວເນາະ ກະໄດ້ລົມກັນຢູ່ທາງຫຼັງໄມ ທາງຫຼັງກ້ອງ ພີ່ນ້ອງເອີຍເນາະ ແລ້ວກະມີການສັ່ງຫ້າມໂນ່ນນັ້ນນີ້ນີ້ ບ່າວລາວລາວກໍສອນສູ່ຟັງ ລາວກໍສອນສູ່ຟັງ ລາວກໍເລົ່າໃຫ້ຟັງວ່າຫ້າມນັ້ນຫ້າມນີ້ ແລະ ມີການນັ້ນນີ້ ແລ້ວກໍຄຸຍກັນ ນັບຕັ້ງແຕ່ເຮັດກະທ່ອມແລ້ວ ເວົ້າງ່າຍໆຊະພີ່ນ້ອງເອີຍ ນັບຕັ້ງແຕ່ຊື້ກະທ່ອມມາຫຍັງມາ ແຕ່ສິ່ງທີ່ນ້ອງໂອປ່ຽນໄປນີ້ກະ ຫຼັງຈາກປ່ຽນຊື່ໃໝ່ ໃນແບບຄ່າປ່ຽນຊື່ໃໝ່ນີ້ແຫຼະພີ່ນ້ອງເອີຍເນາະ ຄ່າປ່ຽນຊື່ໃໝ່ມາຫຍັງແລ້ວກະ ເພາະວ່າທາງແມ່ຮັກມາຫຍັງນີ້ ເພິ່ນກະໂທມາຕະຫຼອດເນາະ ປ່ຽນຊື່ໃໝ່ຊື່ຫຍັງ ແລ້ວກະອາດຊິມີການເນັ້ນຢ້ຳເນາະ ໃຫ້ປະຕິບັດຕາມ ເວົ້າງ່າຍໆຊະພີ່ນ້ອງເອີຍເນາະ ປ່ຽນຊື່ໃໝ່ມາເປັນຊື່ໂອ ທຳອິດກັນເນາະ ທຳອິດປ່ຽນຊື່ໂອຍ ມາເປັນຊື່ໂອ ແລ້ວກໍທີສອງມາ ແລ້ວກໍມາປ່ຽນເປັນແບບກໍລະພັກມາຫຍັງນີ້ແຫຼະພີ່ນ້ອງເອີຍ. ບາງເທື່ອບາງທີເຮົາເຂົ້າໄປຖ່າຍ ແລ້ວເຮົາບໍ່ຄຸ້ນເຄີຍກັບສິ່ງນີ້ ແລ້ວກໍບາງເທື່ອກໍຍັງມີການເຕືອນກັນຢູ່ເດ້ ຍັງມີການເຕືອນກັນຢູ່ໃນການເອີ້ນຊື່ ເພາະວ່າຈຸດແລກໆແລ້ວນະ ເພາະວ່າມັນຍັງບໍ່ມີບັນຫາເດ້ ເລີ່ມມັນຍັງບໍ່ມີບັນຫາ ບ່າວລາວລາວກໍຊິເລົ່າໃຫ້ເຮົາຟັງຢູ່ ເພາະວ່າແລກໆນີ້ ໄປຖ່າຍຄລິບເນາະ ມາພວກ ມາເວົ້າງ່າຍໆ ເວົ້າວຽງຊິສະຫຼຸບໃຫ້ FC ຟັງຊະ ແລກໆນີ້ມາພ່ວງກັນແບບສັ້ນໆເນາະ ທີ່ຈິງກະເອົາໃນຄອບຄົວຂອງອັນ ເຂົານ້ອງແຕ້ນີ້ແຫຼະກ່ອນເນາະ ເຮົາມາໄປຖ່າຍຄລິບນຳກັນ ເຂົາເອື້ອຍມຸດມາຫຍັງນີ້ແຫຼະ ເຂົາຕາຈ່ອຍມາຫຍັງນີ້ແຫຼະພີ່ນ້ອງເນາະ ໄປຖ່າຍຄລິບນຳກັນກັບເຂົາບ່າວລາວມາຫຍັງນີ້ແຫຼະ ເຮົາກໍພ່ວງກັນໄປກໍຖ່າຍ ມັນມີຍອດວິວກໍດຶງກັນໄປ ຖ່າຍຫາຍອດວິວ ກໍວ່າແມ່ນແຫຼະ ຢູທູບເບີເນາະພີ່ນ້ອງເນາະ ອາໄສເອົາເງິນນຳຍອດວິວເນາະ ກໍດຶງກັນໄປ ມີໝ່ອງໃດຫຼັງ ມັນເປັນກະແສແດ່ ກໍດຶງກັນໄປ ຮັກແພງກັນເນາະ ເວົ້າງ່າຍໆຊະພີ່ນ້ອງເອີຍເນາະ. ມາ ຫຼັງຈາກທີ່ເລີ່ມສ້າງບ້ານສ້າງເຮືອນຂອງໜຸ່ມໂອນີ້ແຫຼະ ມັນກໍມີການຫ້າມນັ້ນຫ້າມນີ້ ແລ້ວກໍມັນມີການປ່ຽນແປງ ແລ້ວກໍໃນທີມງານກໍມັນບໍ່ໄດ້ບໍ່ເຂົ້າໃຈກັນ ກໍເລີຍມີບາງສິ່ງບາງຢ່າງທີ່ມັນເຮັດໃຫ້ມັນແຕກເນາະ ເຮັດໃຫ້ມັນແຕກ ແລ້ວກໍນັ້ນ FC ຫຼາຍໆຄົນວ່າ ບ່າວລາວຄືຍອມແລ້ວມື້ວານນີ້ວ່າເນາະ ຊຸມເຈົ້າຍັງເອົາມາເວົ້າຢູ່ ຍອມແຕ່ມັນບໍ່ຈົບ ມັນບໍ່ຈົບຍ້ອນຫຍັງພີ່ນ້ອງເອີຍເນາະ. ເຮົາຢາກອາລຸ້ມອາລວຍແທ້ໃດ໋ ໃນຄລິບມື້ວານນີ້ນະ ອາລຸ້ມອາລວຍແປວ່າຫຍັງພີ່ນ້ອງ ເຮົາຢາກຈົບ ເຮົາຢາກຈົບແບບວ່າຄຳສັ້ນໆ ຄຳສັ້ນໆ ໜຶ່ງ ຄືວ່າເອົາຊື່ນ້ອງເຂົ້າ ແຕ່ໝາຍເຫດທີ່ດິນນີ້ເປັນຂອງນ້ອງໂອ 100 ເປີເຊັນ ເອົາຊື່ນ້ອງເຂົ້າໄປແປະໄວ້ຫັ້ນຊື່ໆ ສອງຄົນນະ ທີ່ດິນນະໝາຍເຫດ ໝາຍເຫດ ຄຳວ່າໝາຍເຫດນີ້ ນ້ອງສອງຄົນນະມີສິດແຄ່ 50 50 ເອົາຊື່ເຂົ້າໄປແປະໄວ້ ກະບ່າວລາວລາວກະເຫັນໃຈລາວຢູ່ ລາວພະຍາຍາມລົມກັບຜູ້ໃຫຍ່ມື້ວານນີ້ນະ ຫຼາຍລອບແຮງເນາະ ແມ່ຮັກຂອງທ້າວໂອຍນີ້ ລາວພະຍາຍາມລົມຫຼາຍລອບແຮງ ກໍຍັງບໍ່ໄດ້ ຍັງບໍ່ໄດ້. ບັດນີ້ສັ່ງໃຫ້ບ່າວລາວນີ້ໄປນຳບ່າວໂອຍ ບັດບ່າວວຽງໂທໄປຫາບ່າວລາວວ່າຫາບ່າວໂອຍບໍ່ເຫັນເນາະ ມື້ວານ. ບັດຈັກໜ້ອຍບັດບ່າວວຽງໂທໄປ ແຊັດໄປອີກບາດໜຶ່ງ ວ່າຫາເຫັນແລ້ວວ່ານ້ອງປວດຫົວ ວ່າບໍ່ສາມາດລົມກັບໃຜວ່າ. ພໍຊຸມເຮົາມາລະມີຄລິບອອກມາ ເຮັດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ພໍໃຈ ເຈົ້າຂອງເງິນເນາະ ພຽງເນາະ ບໍ່ວ່າຊິເປັນເອື້ອຍພິມບໍ່ ຫຼືວ່າທາງແມ່ບ່າວວຽງບໍ່ເນາະ ທາງແມ່ຄິມບໍ່ເນາະ ພຽງເນາະ ເພິ່ນກໍບໍ່ພໍໃຈຄືກັນ ໃນເລື່ອງມັນເກີດຂຶ້ນແບບນີ້ນະ. ໃນຈຸດຫຼັກໆແລ້ວ ຄືຄົນອື່ນນີ້ ເຂົາຊ່ວຍແຫຼະ ເຂົາຊ່ວຍແຫຼະ ເຂົາບໍ່ໄດ້ເຂົ້າມາຄອມເມັນໃນຄລິບ ເຂົາຊ່ວຍແຫຼະ ເຂົາບໍ່ໄດ້ເຂົ້າມາຄອມເມັນໃນຄລິບ ແລະ ມັນບໍ່ມີການປະທະກັນ ມັນບໍ່ມີການຕໍ່ວ່າກັນ ພີ່ນ້ອງເອີຍເນາະ. ມັນກໍເລີຍວ່າ ຜູ້ຄົນອື່ນເດ້ຊ່ວຍໄປ ເຂົາຄືບໍ່ສົນຫຍັງ, ຜູ້ນັ້ນເດ້ຊ່ວຍໄປ ເຂົາຄືບໍ່ສົນຫຍັງຫັ້ນນະ ພີ່ນ້ອງ. ແມ່ນແດ່ ພີ່ນ້ອງເອີຍເນາະ. ສົມມຸດວ່າໃຫ້ເປັນໃຜຜູ້ໃດຜູ້ໜຶ່ງເນາະ ເສຍເງິນໄປແລ້ວ ໃນເມື່ອເຮົາເຂົ້າໄປສະແດງຄວາມຄິດເຫັນເນາະ ໃນຄລິບວ່າ ເຮັດແບບນັ້ນແບບນີ້ບໍ່ ເຮັດແນວນັ້ນແນວນີ້ບໍ່ ແລະ ມີຄົນມາວ່າໃຫ້ແບບນີ້ນະ ພີ່ນ້ອງ ມັນເລີຍເຮັດໃຫ້ການບໍ່ພໍໃຈເກີດຂຶ້ນໃນຄລິບ. ຄື FC ຫຼາຍຄົນເພິ່ນກໍ ບາງຄົນຜູ້ເພິ່ນເຂົ້າໃຈເນາະ ພີ່ນ້ອງ ວ່າຈຸດແລກໆທີ່ເຮົາຖາມນ້ອງໂອຍ ຖາມຄລິບໃນນ້ອງໂອຍ ນ້ອງໂອຍນີ້ ເຮົາກໍວ່າເລື່ອງເຈາະປະເດັນນີ້ ບ່າວວຽງກໍວ່າບ່າວວຽງແຫຼະເຈາະກ່ອນໝູ່ໄປ ໃນເລື່ອງວ່າຕອນແລກບ່າວວຽງກໍເຄີຍເວົ້າກັບບ່າວໂອຍຢູ່ແຕ່ທຳອິດ ແຕ່ວ່າຍັງບໍ່ມີຄົນສົນໃຈລາວດອກ. ຄຳວ່າເຮົາຖ່າຍໄປເນາະ ມີຜູ້ຫຼັກຜູ້ໃຫຍ່ສົນໃຈ ຫຼືວ່ານ້ອງຊິຍອມປ່ຽນແປງ ຫຼືວ່າ ແຕ່ວ່າຂໍໃຫ້ນ້ອງເວົ້າຄວາມຈິງ ໃຫ້ນ້ອງເວົ້າຄວາມຈິງ ໃຫ້ນ້ອງເວົ້າເຫດຜົນມາທຸກຢ່າງ ເຮົາພ້ອມຈະຮັບຟັງ. ແລະ ຖ້າວ່າພໍແກ້ໄຂໄດ້ລະແກ້ໄຂ. ບ່າວວຽງເຄີຍຖາມໃນຄລິບ ແລະກະນ້ອງເລົ່າໃຫ້ຟັງເບິດທຸກຢ່າງ ພີ່ນ້ອງເນາະ ນັບຕັ້ງແຕ່ການຕິດຄຸກມາຫຍັງນີ້ແຫຼະ ພີ່ນ້ອງເອີຍເນາະ. ນັບຕັ້ງແຕ່ຕອນທີ່ວ່າຕິດຄຸກອອກມາ ເງິນຂາຍເຮືອນຂາຍຊານທີ່ຕາຈ່ອຍຂາຍໄປ ນ້ອງບໍ່ມີສ່ວນຮ່ວມ ນ້ອງບໍ່ໄດ້ຫຍັງ ເພາະວ່າເງິນຈຳນວນນັ້ນທີ່ຕາຈ່ອຍກັບເຂົານ້ອງແຕ້ປັນໃຫ້ ແລ້ວໄປຝາກໄວ້ນຳເຂົາເຈົ້າ ຝາກໄວ້ນຳເຂົາເຈົ້າ ແລ້ວເຂົາເຈົ້າເອົາໄປໄຖ່ນ້ອງໂອຍອອກຈາກຄຸກ ເວົ້າງ່າຍໆຊະ ພີ່ນ້ອງເອີຍເນາະ. ຕອນນັ້ນນ້ອງໂອຍເລີຍບໍ່ເຂົ້າໃຈຄວາມໝາຍ ບໍ່ເຂົ້າໃຈຄວາມໝາຍ ແລ້ວກະມີແອບໆນ້ອຍໃຈ ພີ່ນ້ອງເນາະ ແອບໆນ້ອຍໃຈວ່າ ພໍ່ແມ່ ຫຼືວ່ານ້ອງນຸ່ງຖິ້ມກູ ຊື່ສຽງ ຫຼືວ່ານູ້ນນັ້ນນີ້ ມາຫຍັງກໍຍັງບໍ່ມີ ແຕ່ວ່າບໍ່ເຂົ້າໃຈຄວາມໝາຍ ເພາະວ່າດິນຕອນນີ້ ດິນຕອນຂອງເຂົານ້ອງແຕ້ນີ້ ທີ່ທາງເອື້ອຍຈູດີ້ເພິ່ນນີ້ ໄປຍາດເອົາມາແບບເປີດສຶກກັນຂ້າງໜຶ່ງ ເວົ້າງ່າຍໆຊະ ເພາະວ່າຍາດເອົາມາຍ້ອນຫຍັງ? ຍ້ອນເງິນເພິ່ນເປັນຄົນຊື້. ອັນນີ້ຈະວ່າແມ່ນດອກພີ່ນ້ອງ ກະບ່າວວຽງຂໍໃຊ້ຄຳວ່າຍາດຊະ ຄຳວ່າບໍ່ຍາດນີ້ ດິນຕອນນີ້ນະຄືຊິບໍ່ໄດ້ມາ ນະຄືຊິບໍ່ໄດ້ຂາຍງ່າຍໆ ຈົນເອີ້ນນາຍບ້ານນາຍຫຍັງຂຶ້ນ ຕອນທີ່ບ້ານໂນນສັນຫັ້ນນະພີ່ນ້ອງ. ແລ້ວກະເອື້ອຍຈູດີ້ນີ້ໄປເອົາດິນຕອນນີ້ນະອອກຈາກທາງຜົວເກົ່ານ້ອງແຕ້ເນາະ ເຮົາກໍຊິບໍ່ຂໍເວົ້າຫຍັງຫຼາຍ. ທາງຜົວເກົ່ານ້ອງແຕ້ແຫຼະ ເອົາມາເປັນຊື່ນ້ອງແຕ້ ນ້ອງຕຸກ ນ້ອງຕິກ ນ້ອງມິກ ມັນມີກັນຢູ່ສີ່ຄົນ. ແຕ່ພໍທີນີ້ເຂົາບໍ່ຍອມຢູ່ໃນດິນຕອນນັ້ນນະ ກໍມັນບໍ່ກ່ຽວກັບນ້ອງໂອໄດ໋ໂຕນີ້ນະ. ເຂົາບໍ່ຍອມຢູ່ ແລະ ເຂົາບໍ່ຍອມໄປຢູ່ເຮືອນຫຼັງນັ້ນ. ນ້ອງຕຸກກໍບໍ່ຍອມລົງໄປຢູ່ ນ້ອງແຕ້ກໍເຮັດແນວໃດກໍບໍ່ຍອມໄປຢູ່ ເພາະວ່າບໍ່ຢາກຢູ່ໃນໝູ່ບ້ານນັ້ນແລ້ວ. ໃນຄວາມຄິດເອື້ອຍເພິ່ນກໍເລີຍຢາກຂາຍ ຂາຍແລ້ວມາຊື້ບ່ອນໃໝ່ໃຫ້ ມາຊື້ບ່ອນໃໝ່ໃຫ້ ແລ້ວກໍເອົາຊ່ຳຊື່ທີ່ເຂົາເຈົ້າມີຢູ່ໃນດິນຕອນນັ້ນເຂົ້າໄປ ພີ່ນ້ອງເອີຍເນາະ. ແລ້ວເພິ່ນກໍໄດ້ມາເຮັດເຮືອນເຮັດຊານໃຫ້ ສິ່ງທີ່ນ້ອງໂອຍໄດ້ຮັບໂອກາດ ຫຼືວ່າຈາກຜູ້ຫຼັກຜູ້ໃຫຍ່ຫຼາຍໆຄົນເນາະ. ຕອນແລກກະຄືທາງເອື້ອຍພິມລາວເວົ້າຢູ່ແລ້ວ ລາວເຄີຍສະເໜີ ແລະ ເຄີຍເວົ້າຢູ່ແລ້ວກັບທາງບ່າວລາວເນາະ ວ່າລາວຖ້າບໍ່ມີໃຜສົມທົບ ຫຼືວ່າແນວໃດກໍລາວຊິເຮັດໃຫ້ຢູ່ເຮືອນນະ ແຕ່ບໍ່ຮູ້ວ່າມັນຊິນ້ອຍຊິໃຫຍ່ຊ່ຳໃດ ເຮົາກໍບໍ່ໄດ້ຮູ້ ເພາະວ່າເຮົາບໍ່ໄດ້ເປັນຄົນລົມ ແຕ່ວ່າລາວເຮັດໃຫ້ໄດ້ເນາະ. ແຕ່ວ່າເລື່ອງມັນເກີດຂຶ້ນແບບນີ້ແຫຼະ ພໍຊື້ດິນປຶບ ແລະ ມັນມີການປ່ຽນແປງໄປຫຼາຍຢ່າງ ນັບຕັ້ງແຕ່ໂຕນ້ອງໂອໄປ ຂະໜາດວ່າ ອັນນີ້ບ່າວວຽງຂໍເວົ້າຄວາມຈິງ ເວົ້າຕາມຄວາມເປັນຈິງ ເວົ້າສິ່ງທີ່ຖືກຕ້ອງ ເຮົາບໍ່ຢ້ານຫຍັງເນາະ ພຽງເນາະ. ຂະໜາດເງິນທີ່ທາງແມ່ອະລຸນໂລດເນາະ ເພິ່ນເອົາໄປໃຫ້ ເພິ່ນໃຫ້ບ່າວວຽງເອົາໄປໃຫ້ເງິນ 500,000 ເພິ່ນຝາກມາ 1,000 ເນາະ ຝາກມາ 1,000 ແຫຼະ ທາງຮ້ານເຂົາຫັກໄປ ແລ້ວກະຍັງເຫຼືອຢູ່ 600,000 600,000 ໜ້ອຍໆແຫຼະ 600,000 ປາຍໆແຫຼະ ແຕ່ເພິ່ນໃຫ້ບ່າວວຽງໃສ່ນ້ຳມັນລົດ ຍັງເຫຼືອ 500,000 ໃຫ້ທາງນ້ອງໂອຍເນາະ. ແລ້ວກະທາງນ້ອງໂອຍອາດຈະເອົາ 500,000 ອາດຈະເອົາໄປໃຊ້ໜີ້ ຫຼືເອົາໄປໃຊ້ຢ່າງອື່ນ ບາດນີ້ຍັງເຫຼືອຢູ່ 250,000 ທາງແມ່ຮັກໂທມາບອກໃຫ້ເອົາໄປປະໄວ້ນຳບ່າວລາວ ເງິນຈຳນວນນັ້ນ. ແຕ່ມື້ໃໝ່ມານ້ອງໂອຍບໍ່ມີເງິນ ເລີຍບໍ່ກ້າຖາມເອົາເງິນນຳບ່າວລາວເດ້ ກໍເລີຍໄປຢືມເງິນເຂົານ້ອງຕຸກນ້ອງຫຍັງຫັ້ນ ແລ້ວບ່າວລາວກໍມາໃຊ້ໜີ້ໃຫ້ ພີ່ນ້ອງ. ເຮົາກໍເລີຍຕອນນັ້ນວ່າ ນ້ອງໂອຍເປັນໜີ້ເປັນຫຍັງທີ່ມີຄລິບມີຫຍັງອອກມາຫັ້ນເດ້ພີ່ນ້ອງ. ອັນນີ້ບ່າວວຽງເລົ່າຕາມຄວາມເປັນຈິງ ຊິຖືກຊິຜິດນີ້ແລ້ວແຕ່ FC ຊິຕັດສິນ ບ່າວວຽງບໍ່ໄດ້ຄິດຫຍັງຫຼາຍໃນຄອມມົງຄອມເມັນເນາະພີ່ນ້ອງເນາະ. ເລົ່າປະສົບການ ຫຼືວ່າຕອບຄຳຖາມ FC ບາງຄົນວ່າ FC ວ່າ ບ່າວວຽງເອີຍ ເຈີດຣາມ່າໜັກ ຢ້ານນະບໍ່ ຄືງຽບ ນູ້ນນັ້ນນີ້. ໂອ້ຍ ພີ່ນ້ອງເອີຍເນາະ ໃນເລື່ອງນີ້ມັນໄປຕາມຂະບວນການຂອງກົດໝາຍ ມັນໄປຕາມລັດທິວິທີຂອງຜູ້ເພິ່ນມີຄວາມຮູ້ສູງ ພີ່ນ້ອງເນາະ. ເພາະວ່າເຮົານີ້ ຄວາມຮູ້ເຮົາບໍ່ຫຼາຍ ເຮົາກໍເວົ້າສ່ຳເຮົາຄິດໄດ້ ຄວາມຮູ້ເຮົາບໍ່ຫຼາຍເດ້ພີ່ນ້ອງ ເຮົາເວົ້າສ່ຳເຮົາຄິດໄດ້ ແລ້ວແຕ່ FC ຊິຕັດສິນ ຫຼືວ່າມຸມມອງຂອງ FC ນີ້ ເພິ່ນຊິວ່າແນວໃດ. ຄຳວ່າເພິ່ນວ່າເຮົາຜິດ ກໍສຸດແລ້ວແຕ່ເພິ່ນ ວ່າເຮົາກໍວ່າເຮົາຢືນແນວທາງທີ່ມັນຖືກຕ້ອງຢູ່ແລ້ວນະ. ໃນຄວາມປ່ຽນແປງ ຫຼືວ່າຜູ້ໃດເປັນຄົນທີ່ລືມຕົວ ເປັນງົວລືມຕີນ ໃຫ້ແລ້ວແຕ່ FC ຊິຄິດເດີພີ່ນ້ອງເດີ. ສ່ວນບ່າວວຽງວ່າ ໃຫ້ບ່າວວຽງຢ້ານດື່ນບໍ່ ນ້ອງໂອຍ ນູ້ນນັ້ນນີ້ນີ້ ບ່າວວຽງບໍ່ໄດ້ຢ້ານດື່ນດອກພີ່ນ້ອງເອີຍເນາະ. ຊິຢ້ານດື່ນເຮັດຫຍັງເນາະ ນ້ອງເພິ່ນກໍໄດ້ກໍດີ ມີຄົນຊ່ອຍກໍດີ ມີຄົນຊ່ອຍ ມີບ່ອນຢູ່ບ່ອນເຊົາ ມີບ່ອນຫຼົບຟ້າຫຼົບຝົນ ບໍ່ໄດ້ໄປຫາຂໍກິນເຂົ້ານຳເຮືອນຊາວບ້ານ ມັນກໍດີແລ້ວພີ່ນ້ອງເອີຍເນາະ. ມັນຈັ່ງເປັນໂຕເຮົາ ເຮົາແຮ່ງຢາກໃຫ້ທຸກຄົນທີ່ມີຢູທູບເບີເຂົ້າໄປຊ່ອຍ ມີຈຸດຢືນເປັນຂອງຕົວເອງ ມັນກໍຕ້ອງຊ່ອຍໄປແລ້ວ. ຄືເຄສທີ່ຜ່ານໆມາ ມັນກໍຍັງເກີດບັນຫາຫຼາຍໆ ຫຼາຍໆເຄສພີ່ນ້ອງ. ຖ້າຊ່ອຍໄປແລ້ວເຂົາບໍ່ປະຕິບັດໂຕເຂົາເອງກໍປ່ອຍໄປ ເຮົາກໍຖອຍອອກ ຜູ້ເຮົາຊ່ອຍແບບນີ້ນະພີ່ນ້ອງ. ເຮົາບໍ່ໄດ້ອັນນັ້ນ ຄືບ່າວວຽງເວົ້າວ່າຊ່ອຍໆນີ້ ບາງເທື່ອ FC ນີ້ເພິ່ນບໍ່ເຂົ້າໃຈ. ພາສາລາວນີ້ຊ່ອຍກໍຄືວ່າຊ່ວຍ ຊ່ວຍຫັ້ນແຫຼະພີ່ນ້ອງເອີຍເນາະ ຖ້າເປັນພາສາໄທ. ແລ້ວກໍມີແຕ່ວ່າໃຫ້ເຂົ້າໃຈນຳກັນພີ່ນ້ອງເນາະ ເຮົາກໍບໍ່ໄດ້ນັ້ນນີ້ຫຼາຍ ເພາະວ່າຄລິບມັນກໍຄ່ອຍອັບເດດໄປເລື້ອຍໆ ອັບເດດ ຫຼືວ່າຊີ້ແຈງໄປເລື້ອຍໆພຸ້ນເນາະ. ເພາະວ່າເຮົາບໍ່ຄ່ອຍມີເວລາເລີຍພີ່ນ້ອງ ຄືຊ່ວງນີ້ ບາງຄົນວ່າ ໂອ້ຍ ອິດສາບ່າວລາວໄດ້ເຮັດເຮືອນບ່າວໂອຍເນາະ. ຊຸມເຈົ້ານະອິດສາບ່າວລາວໄດ້ເຮັດເຮືອນບ່າວໂອຍ. ໂອ້ຍ ຖ້າວ່າທາງບ່າວລາວລາວມີງານເຂົ້າຕະຫຼອດ ຫຼືວ່າມີນັ້ນມີນີ້ຕະຫຼອດນະ ແຕ່ມັນຍັງບໍ່ເກີດເລື່ອງນະ ເຮົາບໍ່ໄດ້ຄິດຫຍັງ ເພາະວ່າເຮົາກໍໄປຖ່າຍຄລິບນຳກັນຢູ່ແລ້ວຫັ້ນນະ. ເພາະວ່າເລື່ອງງານນີ້ມັນກໍແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊິໄວ້ວາງໃຈ ຫຼືວ່າຜູ້ໃດຜູ້ໃດຫັ້ນນະພີ່ນ້ອງ. ຄືຕັ້ງແຕ່ບ່າວວຽງເຮັດຢູທູບມານີ້ກະ ອັນນີ້ກະບໍ່ໄດ້ປະໝາດບຸນປະໝາດຄຸນຜູ້ໃຫຍ່ເນາະ ພຽງເນາະ. ເພິ່ນກະ ຖ້າວ່າມີເຄສທີ່ວ່າມັນໂດນໃຈເນາະ ທາງແມ່ໆ FC ເພິ່ນກະ ບາງຄົນເພິ່ນກະໃຫ້ຊື້ເຂົ້າຊື້ນ້ຳ ຫຼືວ່າຊື້ນັ້ນຊື້ນີ້ໄປເນາະ. ບ່າວວຽງກະເຮັດຢູ່ ເຄີຍເຮັດຄືກັນພີ່ນ້ອງ ເຮັດເຮືອນນີ້ເນາະ ເຮັດເຮືອນແລ້ວກະ ຫຼັກຖານນັບຕັ້ງແຕ່ຊື້ຜັກເສັ້ນໜຶ່ງພີ່ນ້ອງເອີຍເນາະ ເຮົາກໍເກັບໄວ້ ຖ້າວ່າສິ່ງທີ່ຜູ້ຫຼັກຜູ້ໃຫຍ່ມອບໝາຍໃຫ້ເຮົາຫັ້ນນະ ເຮົາເກັບໄວ້ເບິດ ເພາະວ່າຢ້ານມັນມີການທວງທາວມາແຫຼະ ມັນຊິຍາກ ມັນຊິວຸ່ນວາຍ. ມີແຕ່ວ່າໃຫ້ FC ເຂົ້າໃຈເດີພີ່ນ້ອງເດີ ໃຫ້ FC ເຂົ້າໃຈ ຫຼືວ່າລະຫວ່າງອັນ ແມ່ຮັກທ້າວໂອ້ຍນີ້ກັບເອື້ອຍພິມ ບາງຄົນວ່າເງິນ 20,000 ຄືຊິເລື່ອງມາກແນວນັ້ນແນວນີ້ ບາງເທື່ອບາງທີນະ ເງິນນັ້ນເພິ່ນບໍ່ໄດ້ຢາກໄດ້ເດ້ ບາງເທື່ອບາງທີແຫຼະ ມັນຢາມກຽດຢາມສັກສີກັນເກີນໄປແຫຼະ ມັນເປັນການບໍ່ຍອມກັນຫັ້ນນະພີ່ນ້ອງເນາະ. ຈັ່ງໃດກໍຝາກໄວ້ໃຫ້ຄິດພີ່ນ້ອງເອີຍ ທຸກຄົນກໍເຂົ້າມາຟັງແລ້ວກໍ ເຮົາກໍຫວັງວ່າທຸກຄົນຈະມີສະຕິຕື່ມເນາະ ຫຼືວ່າແລກປ່ຽນຄວາມຄິດຄວາມເຫັນກັນພີ່ນ້ອງເນາະ. ສຳລັບຄລິບນີ້ບ່າວວຽງກໍບໍ່ມີຫຍັງຫຼາຍພີ່ນ້ອງ ຈັ່ງໃດກໍເບິ່ງຊົມໄປນຳກັນໃນຄລິບຕໍ່ໄປພີ່ນ້ອງ ມັນຍັງຊິມີອອກມາອີກຢູ່ຄລິບນີ້. ສຳລັບຄລິບນີ້ພໍໄວ້ສ່ຳນີ້ກ່ອນພີ່ນ້ອງເອີຍ ເຮົາກໍຊິໄດ້ຕັດຄລິບລົງໃຫ້ FC ເບິ່ງ ເອົາຄລິບລົງໃຫ້ FC ເບິ່ງຊົມໃນຊ່ອງຢູທູບ ມີຄວາມຄິດຄວາມເຫັນແລກປ່ຽນກັນເຂົ້າມາພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ.